ນີ້ສະຖານີອອນລາຍຂອງພວກເຮົາປະຊາຊົນລາວບັນດາເຜົ່າ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເສດົນ ເປັນຜູ້ດຳເນີນລາຍການ, ກໍຂໍເຄົາລົບທ່ານຜູ້ອາວຸໂສ, ທ່ານຜູ້ຊົງຄຸນນະວຸດທິ ນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງ ເພື່ອນມິດ ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທຸກໆທ່ານທີ່ຕິດຕາມລາຍການເຣດິໂອອອນລາຍຂອງພວກເຮົາ ທັງໃນ ແລະ ນອກປະເທດທົ່ວໂລກ. ມື້ນີ້ແມ່ນວັນພຸດ ວັນທີ 23 ເມສາ 2025 ກົງກັບແຮມ 11 ຄ່ຳ ເດືອນ 5 ປີມະເສັງ ຫຼືວ່າປີງູນ້ອຍ ພຸດທະສັກກະລາດ 2568 ພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ ພ້ອມດ້ວຍຊາວໂລກທຸກໆທ່ານທີ່ຕິດຕາມລາຍການເຣດິໂອອອນລາຍຂອງພວກເຮົາ. ຂ້າພະເຈົ້າ ສົມພອນ ສາຍເສດົນ ຜູ້ຈັດລາຍການ ແລະ ທ່ານອາຈານ ສົມນຶກ ຟອງສຸວັນ ຜູ້ຕາງໜ້າປະຊາຊົນບັນດາເຜົ່າ ແລະ ທີມງານຂອງພວກເຮົາ ກໍມາພ້ອມໜ້າພ້ອມຕາກັນທຸກໆທ່ານ. ສຳລັບວັນນີ້ ຂ້າພະເຈົ້າມີຄຳຖາມຫຼາຍໆຄຳຖາມທີ່ຈະຖາມທ່ານອາຈານ ສົມນຶກ ຟອງສຸວັນ ເພາະວ່າບໍ່ໄດ້ເຈາະຈີ້ມທ່ານມາດົນແລ້ວເນາະ, ກໍຢາກຖາມທ່ານອາຈານ ແລະ ຕໍ່ໄປກໍຈະໄດ້ຖາມທຸກໆທ່ານເປັນລາຍໄປຕາມທີ່ເຄີຍເນາະ ພໍ່ແມ່ພີ່ນ້ອງ. ສະບາຍດີທຸກໆຄົນ ແລະ ສະບາຍດີທ່ານອາຈານ. ສະບາຍດີ. ເຈົ້າ, ຢາກຖາມທ່ານອາຈານວ່າ ການລົງພື້ນຖານຊຸດນີ້ນະທ່ານອາຈານ, ທ່ານອາຈານໄດ້ເຫັນອີ່ຫຍັງມາເວົ້າສູ່ພໍ່ແມ່ພີ່ນ້ອງ ສູ່ຊາວໂລກຟັງ? ກໍຂໍເຊີນທ່ານອາຈານ. ການລົງພື້ນຖານຄັ້ງນີ້ໄດ້ພົບເຫັນຫຼາຍສິ່ງຫຼາຍຢ່າງ, ໂດຍສະເພາະຄວາມທຸກຍາກອຶດຫິວຂອງປະຊາຊົນ, ເຂົ້າຂາດແລງແກງຂາດໝໍ້, ສິນຄ້າແພງ, ເງິນກີບອ່ອນຄ່າ, ເຮັດໃຫ້ປະຊາຊົນມີຄວາມທຸກຍາກລຳບາກໃນການສ້າງສາທຳມາຫາກິນຫຼາຍ, ເກີດມີການປຸ້ນຈີ້ງັດແງະ, ລັກເປັດລັກໄກ່, ລັກສັດລ້ຽງວ່າຊັ້ນເຖາະ. ເຈົ້າ. ຊຶ່ງເມື່ອກ່ອນບໍ່ເຄີຍມີ, ແຕ່ດຽວນີ້ຍິນຊາວບ້ານເວົ້າໃຫ້ຟັງ ໃນແຕ່ລະມື້ເວົ້າກັນເລື່ອງແຕ່ລັກເປັດລັກໄກ່. ເຈົ້າ. ຂອງຢູ່ຂອງກິນ. ເຈົ້າ. ຄັນຊັ້ນພວກຕຳຫຼວດຮັກສາຄວາມສະຫງົບເດຊັ້ນ ທ່ານອາຈານ? ກ່ຽວກັບເລື່ອງພວກຕຳຫຼວດບໍ ຮັກສາຄວາມສະຫງົບນີ້ ເຂົາເວົ້າໃຫ້ຟັງວ່າບໍ່ຕ້ອງເວົ້າເຖິງພວກເພິ່ນດອກ. ເປັນຫຍັງວ່າຊັ້ນ? ເພາະວ່າຖ້າບອກເພິ່ນໃຫ້ໄປຈັບຄົນຂີ້ລັກມັກສົກມາລົງໂທດ ກໍຕ້ອງໄດ້ຈ້າງເງິນເພິ່ນ, ເອົາໄປເອົາມາໂລດ ຈ້າງເພິ່ນຫຼາຍກວ່າຂອງເສຍອັນຊ້ຳ, ເຂົາວ່າແນວນັ້ນເດ້. ເຈົ້າ ເຈົ້າ. ຄືໄດ້ຍິນວ່າຢູ່ລາວຂອງພວກເຮົານີ້ກໍມີການຂາດຄົນງານວ່າຊັ້ນທ່ານອາຈານ ແລະ ຄົນລາວເຮົາກໍມີວຽກເຮັດງານຊ້ຳຊັ້ນຕົວະ ຫຼືວ່າທ່ານອາຈານເຫັນເປັນແນວໃດ? ຕາມເຂົາເວົ້າໃຫ້ຟັງວ່າ ຢູ່ລາວຫັ້ນນະ ອາຊີບທີ່ສະຫງວນໄວ້ໃຫ້ຄົນລາວ ເປັນຕົ້ນວ່າເຮັດຮ້ານອາຫານບໍ, ໂຮງແຮມທີ່ພັກເຊົາບໍ, ຮ້ານຕັດຜົມບໍ, ຮ້ານແປງລົດ, ຄ້າຂາຍຕາມຕະຫຼາດສົດຕ່າງໆ, ດຽວນີ້ລະແມ່ນຈີນ ແມ່ນຫວຽດນາມຄຸມໝົດ. ສ່ວນລາວຫັ້ນນະ ທີ່ວ່າສະຫງວນໄວ້ໃຫ້ລາວຫັ້ນ ເລີຍກາຍເປັນຄົນຮັບໃຊ້ເຂົາ, ໄປຮັບຈ້າງຂົນສົ່ງໃຫ້ເຂົາ ແຕ່ລະວັນພໍໄດ້ຢູ່ໄດ້ກິນ, ເລີຍບໍ່ໄດ້ອີ່ຫຍັງ, ແມ່ນຈີນພວກຫວຽດເອົາໄປໝົດວ່າຊັ້ນເດ. ແລ້ວທ່ານອາຈານ ອັນພວກຄົນລາວເຮົາ ພວກທີ່ເຂົາເຈົ້າເມືອຢາມບ້ານນະທ່ານອາຈານ ເຂົາວ່າ ດຽວນີ້ມີແຕ່ຮ້ານຈີນ ທັງນ້ອຍທັງໃຫຍ່ເຕັມໄປເບິດ ຈາກຕົວເມືອງຈົນຮອດຊົນນະບົດ, ທ່ານອາຈານເຫັນເປັນແນວໃດ? ອັນນີ້ແມ່ນແທ້ ເຂົາກໍເວົ້າໃຫ້ຟັງຈັ່ງຊັ້ນແລ້ວ ເພາະວ່າຈີນຫັ້ນປະຕິບັດຕາມແຜນເອົາລາວເປັນເມືອງຂຶ້ນທາງດ້ານເສດຖະກິດພາຍໃນ 24 ເດືອນ ນັບຕັ້ງແຕ່ປີ 2018 ພຸ້ນເດມາ. ເຈົ້າ. ສະນັ້ນພວກເຂົາດຽວນີ້ນີ້ມີເຂດເສດຖະກິດພິເສດ, ເຂດເສດຖະກິດສະເພາະເຖິງ 14 ແຫ່ງ, ກິນເນື້ອທີ່ໄປ 29,283.69 ເຮັກຕາ, ແປວ່າເປັນບ່ອນເຂົາເຮັດຊື້ເຮັດຂາຍໝົດ. ເຈົ້າ. ດຽວນີ້ຈີນຄອບຄອງລາວຮອບດ້ານ, ຈະເປັນດ້ານການເມືອງ, ການທະຫານ, ເສດຖະກິດ, ວັດທະນະທຳ, ສັງຄົມ, ກໍແມ່ນເຂົາຄວບຄຸມໝົດ. ຄົນລາວກໍນິຍົມຊົມຊອບຈີນ, ຮຽນພາສາຈີນ. ດັ່ງທີ່ທຸກຄົນຮູ້ຈັກ, ຈີນໄດ້ທຳທຸກຢ່າງຢູ່ໃນລາວ. ບໍ່ເວັ້ນແຕ່ລະວັນໄດ້ຍິນແຕ່ຈີນລຸກລານເອົາດິນຂອງປະຊາຊົນ, ຫວຽດຍຶດເອົາດິນຂອງເຂົາ ວ່າແມ່ນພາກລັດຂາຍໃຫ້ເພິ່ນວ່າຊັ້ນເຖາະ ຫຼືວ່າໃຫ້ເພິ່ນສຳປະທານ. ເຈົ້າ. ໃນຄວາມເປັນຈິງລະແມ່ນດິນຂອງປະຊາຊົນຫັ້ນ ແມ່ນເພິ່ນໄປຍາດແຍ່ງເອົາ ຕາມທີ່ເຂົາເວົ້າໃຫ້ຟັງ. ເຈົ້າ. ຊັ້ນກໍແມ່ນພາກລັດຕົວະ ຊ່ວຍເອົາເງິນຈີນເນາະ ຄັນຊິເວົ້າກໍໄດ້ເນາະ. ໂອເຄ ຂໍກ່ອນທ່ານອາຈານ. ລຸງເພີ່ມເດ ເພິ່ນມີອີ່ຫຍັງມາ? ໂອເຄ ເອົາລຸງຈັນກ່ອນກໍໄດ້ເນາະ. ຂ້າພະເຈົ້າກໍຢາກເວົ້າເລື່ອງ ປກສ ນີ້ແຫຼະ. ເຈົ້າ. ທີ່ມີໜ້າທີ່ຮັກສາກົດໝາຍຂອງຊາດ ຂອງປະຊາຊົນ ທີ່ພວກເພິ່ນວ່າເປັນກຳລັງມາຈາກປະຊາຊົນ, ຮັບໃຊ້ປະຊາຊົນ ແລະ ເພື່ອປະໂຫຍດຂອງປະຊາຊົນລາວບັນດາເຜົ່າ. ເຈົ້າ. ແຕ່ໃນຄວາມເປັນຈິງແລ້ວມັນກົງກັນຂ້າມ. ການປະຕິບັດຕົວຈິງ ພວກເພິ່ນພັດປາບປາມປະຊາຊົນ, ຍາດເອົາດິນດອນຕອນຫຍ້າຂອງປະຊາຊົນ. ພວກເພິ່ນຮ່ວມມືກັບຄົນຈີນ. ຊ້ຳຍັງບໍ່ພໍ ມາທຸບເຮືອນເພຊານຂອງປະຊາຊົນອີກ, ບໍ່ໄດ້ຊ່ວຍເຫຼືອປະຊາຊົນແມ້ແຕ່ໜ້ອຍດຽວເລີຍ. ເຈົ້າ. ໂອ້ ເຫັນເປັນແບບດຽວເນາະກັບທ່ານອາຈານເນາະ. ແລ້ວ ອ້າວ ລຸງເພີ່ມ ມີຫຍັງວ່າມາ? ສ່ວນລຸງເອງກໍບໍ່ເຫັນຫຍັງຈະຄືບໜ້າໃນປະເທດລາວ, ເຫັນແຕ່ກອງກະຊວງປ້ອງກັນປະເທດໃຫ້ການຍ້ອງຍໍຂຶ້ນຊັ້ນຂຶ້ນຕຳແໜ່ງກັນທົ່ວປະເທດ ເພື່ອເປັນການໃຫ້ກຳລັງໃຈແກ່ໜ່ວຍງານປ້ອງກັນຊາດ, ແຕ່ບໍ່ມີປະໂຫຍດໃຫ້ແກ່ປະຊາຊົນແກ່ຊາດເລີຍແຕ່ໜ້ອຍດຽວ. ພ້ອມກັນນັ້ນຍັງເຮັດໃຫ້ປະເທດຊາດເສຍເອກະລາດ, ເສຍປະຊາທິປະໄຕ. ເຈົ້າ. ເປັນຫຍັງລຸງຈຶ່ງເວົ້າແບບນີ້? ລຸງເຫັນຂ່າວຢູ່ຢູທູບ ທາງພາກໃຕ້ສາມສີ່ໝູ່ບ້ານ ໄດ້ມີຄົນຈີນເຂົ້າໄປທຳລາຍຮົ້ວສວນຂອງປະຊາຊົນຜູ້ເປັນເຈົ້າຂອງແຜ່ນດິນ. ເຈົ້າ. ແລະ ອີກບ້ານໜຶ່ງກໍມີລົດໄປທຸບເຮືອນປະຊາຊົນ, ປະຊາຊົນຮ້ອງເປັນໜ້າສັງເວດ, ແຕ່ກໍບໍ່ມີເຈົ້າໜ້າທີ່ລົງໄປແກ້ໄຂເລີຍ. ເຈົ້າ. ສະນັ້ນສະແດງວ່າປະເທດລາວບໍ່ມີກົດໝາຍເລີຍ. ຕາມທີ່ພາກລັດເພິ່ນໄດ້ປະກາດວ່າ ປະເທດລາວເຮົາປົກຄອງກັນດ້ວຍກົດໝາຍ, ສິດ ແລະ ອຳນາດມາຈາກປະຊາຊົນ, ເພື່ອປະຊາຊົນ ແລະ ຜົນປະໂຫຍດຂອງປະຊາຊົນ. ເຈົ້າ. ຄຳເວົ້ານີ້ເປັນຄຳເວົ້າເອົາມາຕົວະປະຊາຊົນ ແລະ ຊາວໂລກຊື່ໆ. ເຈົ້າ. ຍົກຕົວຢ່າງ, ຖ້າປະເທດລາວມີກົດໝາຍ, ມີເອກະລາດ, ມີປະຊາທິປະໄຕ, ຜູ້ນຳປະເທດມີສະໝອງ, ມັນຄົງບໍ່ມີຄິງໂຣມັນເຂົ້າໄປເກີດຢູ່ໃນປະເທດ. ເຈົ້າ. ບໍ່ພຽງເທົ່ານັ້ນ, ພາກລັດຍັງບໍ່ມີກົດໝາຍໃດສາມາດເຂົ້າໄປກວດສະຖານທີ່ນັ້ນເລີຍ. ເຈົ້າ. ເພາະສະຖານທີ່ນັ້ນຍັງມີກອງກຳລັງທະຫານເຂົາເອງປ້ອງກັນ. ເຈົ້າ. ສະນັ້ນ ລຸງເອງຂໍໃຫ້ປະຊາຊົນຊາວໂລກເບິ່ງແດ່ວ່າມັນຄືແນວໃດ. ເຈົ້າ. ລຸງຄິດວ່າພາກລັດຂາຍປະເທດລາວໃຫ້ຈີນ ແລະ ເປັນຍຸດທະສາດໃໝ່ທີ່ຈີນໃຊ້ສົງຄາມເຢັນເອົາປະເທດລາວ. ຕໍ່ໄປຈະບໍ່ມີແຜນທີ່ລາວຢູ່ໃນໂລກອີກ, ເພາະພາກລັດບໍ່ໄດ້ມີເຊື້ອຊາດລາວ ແລະ ກໍບໍ່ແມ່ນມີຄວາມເປັນຄົນເລີຍ. ໂອ້ຍ ວ່າແບບຊັ້ນເນາະ. ໂອເຄ ຂໍຂອບໃຈລຸງເພີ່ມ. ແລ້ວລຸງກົງໃຈເດ ມີຫຍັງເພີ່ມເຕີມ? ວ່າມາເລີຍ. ໃນເດືອນ 3 ວັນທີ 31 2025 ລັດຖະບານລາວສະຫຼຸບລາຍໄດ້ມູນຄ່າການນຳເຂົ້າສົ່ງອອກສິນຄ້າ ໃນເດືອນກຸມພາ ສົ່ງອອກທັງໝົດມີຄູນຄ່າ 925 ລ້ານໂດລາສະຫະລັດ ແລະ ນຳເຂົ້າມີມູນຄ່າ 615 ລ້ານໂດລາສະຫະລັດ, ລວມລາຍໄດ້ທັງໝົດ 1,540 ລ້ານໂດລາສະຫະລັດ. ແລ້ວເປັນຫຍັງເງິນຂອງລາວກໍຍັງເຟີ້ຢູ່? ຢາກໃຫ້ລັດຖະບານລາວອອກມາອະທິບາຍໃຫ້ປະຊາຊົນລາວເຂົ້າໃຈ. ຫຼືວ່າລາຍໄດ້ 1,540 ລ້ານໂດລາສະຫະລັດ ມັນມີຄວາມຈິງ ຫຼືວ່າຕົວະປະຊາຊົນເຂົ້າໃຈວ່າລັດຖະບານນີ້ກໍຫາເງິນເຂົ້າປະເທດຢູ່ເດ? ແຕ່ເປັນຫຍັງຈຶ່ງປ່ອຍໃຫ້ເງິນກີບອ່ອນຄ່າຢູ່? ໂອເຄ ຂໍຂອບໃຈລຸງກົງໃຈ ທອງຄຳ. ແລ້ວຕໍ່ໄປທ່ານອາຈານມີຫຍັງຊິຢາກຝາກເຖິງລັດຖະບານ, ເຖິງເພື່ອນຮ່ວມຊາດ ແລະ ຊາວໂລກ? ຂໍເຊີນທ່ານອາຈານ. ຂ້າພະເຈົ້າຂໍຝາກເຖິງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຕາງໜ້າລັດຖະບານ ດັ່ງຕໍ່ໄປນີ້. ຂໍໃຫ້ທ່ານປະທານປະເທດ, ທ່ານນາຍົກລັດຖະມົນຕີ ແລະ ທ່ານປະທານສະພາ ຈົ່ງໄດ້ພິຈາລະນາໃຫ້ການປະສານງານຮ່ວມລະຫວ່າງລາວສອງຝ່າຍເກີດມີຂຶ້ນໂດຍໄວ ເພື່ອພ້ອມກັນເຜີຍແຜ່ກົດໝາຍໃຫ້ທົ່ວເຖິງປະຊາຊົນລາວ ຈຶ່ງຈະໄດ້ຢູ່ເຢັນເປັນສຸກ. ເຈົ້າ. ພ້ອມດຽວກັນນີ້ກໍຂໍຝາກເຖິງເພື່ອນຮ່ວມຊາດຄົນລາວທັງໃນ ແລະ ນອກປະເທດ ຈົ່ງມີຄວາມສາມັກຄີ ຮັກແພງກັນເປັນນ້ຳໜຶ່ງໃຈດຽວ, ໄດ້ຊ່ວຍກັນຊຸກຍູ້ພາກລັດໃນການປະຕິບັດກົດໝາຍໃຫ້ເຂັ້ມງວດ ແລະ ທົ່ວເຖິງ. ເຈົ້າ. ຊາດລາວ, ຄົນລາວ ຈຶ່ງຈະໄດ້ພົບກັບອິດສະຫຼະພາບອັນແທ້ຈິງ ແລະ ສັນຕິສຸກອັນຍາວນານ. ຂໍຂອບໃຈ. ເຈົ້າ. ຂໍຂອບໃຈທ່ານອາຈານ ແລະ ກໍຂໍຂອບໃຈຍາລຸງທຸກໆຄົນ. ທີ່ສິ້ນສຸດລົງໄປນັ້ນ ແມ່ນການຕອບຄຳຖາມຂອງທ່ານອາຈານ ສົມນຶກ ຟອງສຸວັນ ຜູ້ຕາງໜ້າປະຊາຊົນລາວບັນດາເຜົ່າ ແລະ ຄຳເຫັນຂອງຄະນະທີມງານຂອງເຮົາ ຂອງຍາລຸງເພີ່ມ, ຍາລຸງຈັນ, ຍາລຸງກົງໃຈ ກໍສິ້ນສຸດລົງພຽງເທົ່ານີ້ ພໍ່ແມ່ພີ່ນ້ອງ. ແລະ ຂໍຂອບໃຈນຳທຸກໆທ່ານທີ່ເຂົ້າມາຕິດຕາມເຣດິໂອອອນລາຍຂອງພວກເຮົາ ແລະ ກໍມາຕິຊົມພວກເຮົາເນາະ, ມາກົດໄລກົດແຊໃຫ້ພວກເຮົາແດ່ເນາະ ເພື່ອເປັນກຳລັງໃຈໃຫ້ແດ່ພວກເຮົາ ເພື່ອຈະໄດ້ນຳຂ່າວໃໝ່ໆມາຈັ່ງຊີ້ແຫຼະ ໃຫ້ພໍ່ແມ່ພີ່ນ້ອງໄດ້ຟັງກັນຢ່າງຈຸໃຈ. ວ່າຈັ່ງໃດ ພວກເຮົາອະທິບາຍອອກມາຈັ່ງຊີ້ຖືກບໍ່ ຫຼືວ່າເປັນແນວໃດ ກະຄອມເມັນມາແດ່ເນາະ ພໍ່ແມ່ພີ່ນ້ອງ. ພ້ອມດຽວກັນນີ້ ກໍຂໍໃຫ້ທຸກໆທ່ານຈົ່ງປະສົບແຕ່ຄວາມສຸກຄວາມຈະເລີນ, ໂຊກດີປີໃໝ່. ສະບາຍດີ.